ເຄ. ສະບາຍດີທຸກຄົນ, ນີ້ກໍຄືບັນຍາກາດຕອນເຊົ້າຂອງວັນທີ 17 ເມສາ 2025 ເນາະ ຢູ່ທີ່ນະຄອນຫຼວງບາງນີ້ ເພິ່ນກໍມີພິທີອາລາທະນາອັນເຊີນພະບາງເນາະ ລົງຫົດສົງຢູ່ທີ່ວັດໃໝ່ເນາະ ເປັນເວລາ 3 ມື້ເນາະ ຊ່ວງປີໃໝ່ລາວນີ້. ແຕ່ວ່າຕອນນີ້ກໍໄດ້ມີຜູ້ຄົນເນາະ ມາເຕົ້າໂຮມຢູ່ຈຸດພະລາຊະວັງເກົ່ານີ້ນະ ເພື່ອຈະເດີນຂະບວນຈາກຈຸດນີ້ນະ ໄປທີ່ວັດໃໝ່. ມີຂະບວນດົນຕີພື້ນເມືອງຫຼວງພະບາງນີ້ນະ ທີ່ເປັນເອກະລັກນະ. ນີ້ກໍຕີລະນາດ. ອະລັງການເນາະ. ມີຜູ້ຄົນເນາະ ຖ້າຮ່ວມຂະບວນແຫ່ເລີຍ. ນີ້ເນາະ ແຕ່ວ່າຕອນນີ້ມັນກໍສະເດັດອອກຈາກຫໍຂອງເພິ່ນແລ້ວນະ. ຕີກອງນະ. ກໍຈະມີບັນດາທ່ານປະທານປະເທດແຫ່ງ ສປປ ລາວນະ ທ່ານ ທອງລຸນ ສີສຸລິດເນາະ ເພິ່ນກໍນຳພາຂະບວນອາລາທະນາອັນເຊີນພະບາງລົງຫົດສົງໃນມື້ນີ້. ເຂົ້າທາງທ້າຍ. ເຂົາຄົນມາຮ່ວມຂະບວນແຫ່ມື້ນີ້ເປັນຈຳນວນຫຼາຍເລີຍນະ. ຮູ້ສຶກວ່າຄຶກຄື້ນກວ່າປີກາຍນີ້ນະ. ຄົນເຂົ້າຮ່ວມກໍຫຼາຍເລີຍ. ເປັນຫຍັງ? ຍ່າງແມ່ນາງ ຍ່າງແມ່ນ ນີ້ໆ ເພິ່ນກໍຍ່າງ. ມີແຕ່ງຊຸດງາມໆເນາະ ຊຸດທີ່ເປັນເອກະລັກຂອງສາວນະຄອນຫຼວງພະບາງນີ້ ສາວຫຼວງພະບາງນະ ໂອ້ ງາມນະນີ້ ວ້າວ. ຍິ້ມເດີ ແດດຮ້ອນກໍຍິ້ມເດີ. ສຸດຍອດນະ ປີນີ້ນະ ຄຶກຄື້ນ ແລະ ອະລັງການສຸດໆເລີຍ. ກໍຈະມີຫຼາກຫຼາຍສີສັນນະ. ວ້າວ. ແນ່ເລີຍ. ເປັນລົດໄປເດ້ ເພິ່ນກໍຢາຍຢູ່ນີ້ແຫຼະ. ອັນນີ້ຂະບວນແຫ່ກໍມາຮອດທີ່ວັດໃໝ່ແລ້ວເນາະ ເພິ່ນກໍຈະອັນເຊີນເນາະ ໄປປະດິດສະຖານຢູ່ທີ່ຫໍຫົດສົງວັດໃໝ່ນີ້. ຈາກນັ້ນເພິ່ນກໍຈະເຮັດພິທີທາງສາສະໜາ ຫຼັງຈາກເຮັດພິທີທາງສາສະໜາແລ້ວເນາະ ເພິ່ນກໍຈະອະນຸຍາດໃຫ້ຫົດສົງ ກໍຈະມີການນຳເພິ່ນ ແລ້ວກໍພ້ອມດ້ວຍນາງສັງຂານທັງເຈັດເນາະ ທີ່ມາຫົດສົງ ຫຼວງພະບາງໃນມື້ນີ້ນະ. ຄືນທີ່ສຸດເນາະ ມື້ນີ້ ປີນີ້ເນາະ. ຄົນມາກັນຫຼາຍເລີຍ. ອ້າວ ຕ້ອງໄດ້ແຍກນະ ແຍກທາງລົງໄປເບື້ອງນີ້ ແລ້ວເຂົ້າຂ້າງວັດກໍໄດ້ເນາະ. ທາງນີ້ນີ້ຄືວ່າເຂົ້າ ທີນີ້ນີ້ເປັນຈະໄປ ແມ່ຕິກ ແມ່ຕິກ ຮ້ອນແຮງ. ໂອ້ ສົດຊື່ນເລີຍ. ຕອນນີ້ເພິ່ນກໍອັນເຊີນມາປະດິດສະຖານຢູ່ທີ່ຫໍຫົດສົງວັດໃໝ່ນີ້ແລ້ວເນາະ. ເຊິ່ງວ່າຕອນນີ້ເພິ່ນກໍກຳລັງເຮັດພິທີທາງສາສະໜາ. ຫຼັງຈາກທີ່ເຮັດພິທີທາງສາສະໜາແລ້ວ ເພິ່ນກໍຈະອະນຸຍາດໃຫ້ເຂົ້າໄປຫົດສົງ. ສາມິນາ ອະນຸໂມທິຕັງ ສາມິນາ ກະຕັງ ປຸນຍັງ ມະຍັງ ທາຕະພັງ ສາທຸ ສາທຸ ອະນຸໂມທາມິ. ຄົນຫຼາຍເນາະ ປີນີ້ຈົນບໍ່ມີບ່ອນນັ່ງເລີຍເນາະ ປີນີ້ເນາະ. ການຕໍ່ໄປກໍນິມົນເຖລະຂຶ້ນລຳ. ແລ້ວກໍຂໍຈະເລີນພອນເດີ ມາຍັງການນຳຂັ້ນສູງເນາະ. ເອົາ ກໍນິມົນພະເຖລານຸເຖລະເນາະ ຂຶ້ນສູ່ອາຮາມເນາະ ແລ້ວກໍຂໍຈະເລີນພອນເນາະ ການນຳເນາະ. ເອົາ ບັນດາອອກຕົນຍາດໂຍມ ຢ່າຟ້າວມາວາງເດີ ອອກຕົນຍາດໂຍມ ຍັງບໍ່ທັນແລ້ວພິທີເດີເນາະ ເພາະວ່າຂໍໃຫ້ແຕ່ທາງການນຳເພິ່ນວາງກ່ອນ ກໍຈະມີພິທີຢູ່ທາງໃນພັດທະສີມາເນາະ ແລ້ວຄ່ອຍມາວາງນະ. ສະນັ້ນ ບັນດາອອກຕົນຍາດໂຍມທີ່ເດີນທາງມາຮ່ວມ ກໍຂໍໃຫ້ຈະເລີນພອນ ຖືຂັນໄວ້ກ່ອນເນາະ ຢ່າຟ້າວເຂົ້າມາວາງເທື່ອ. ຕອນນີ້ເພິ່ນກໍຈະນຳຜູ້ຢູ່ເຍີະໆເນາະ ຂຶ້ນຫົດສົງພະບາງກ່ອນເນາະ ຫຼັງຈາກນັ້ນກໍຕາມໄປຕາມລຳດັບ. ລຳດັບທີເຈັດຈະເປັນອອກຕົນຍາດໂຍມນະ ທີ່ເດີນທາງມາສັກກາລະບູຊາ ຕັ້ງໄວ້ຫົດສົງຊຸດກາລະກິດໄດ້ຂຶ້ນຫົດສົງອົງພະບາງເນາະ. ສະນັ້ນ ທາງເຈົ້າໜ້າທີ່ພະຍາຍາມກຳກັບການຂຶ້ນລົງ ບໍ່ເທົ່າໃຫ້ບັນດາອອກຕົນຍາດໂຍມຂຶ້ນຫົດສົງເທື່ອ ຂໍຄວາມຮ່ວມມື. ສະນັ້ນຂໍຄວາມຮ່ວມມືນຳທາງຂຶ້ນລົງທັງສອງນະ ທັງສອງຟາກຝັ່ງເນາະ ຂັ້ນໄດເນາະ ບັນດາອອກຕົນຍາດໂຍມ. ອອກຕົນຍາດໂຍມຜູ້ໃດຢູ່ມໍ່ຂັ້ນໄດຂຶ້ນລົງທັງສອງຂ້າງເນາະ ຂໍຄວາມຮ່ວມມືຂະຫຍັບຫຼີກທາງມາ. ຕອນນີ້ຈະເປັນປູ່ເຍີຍ່າເຍີເນາະ ຈະໄດ້ຂຶ້ນຫົດສົງອົງພະບາງກ່ອນເນາະ ຕາມສັນຕິປະເພນີຂອງນະຄອນຫຼວງພະບາງເຮົາໄດ້ປະພຶດປະຕິບັດກັນມາເນາະ. ພາຍຫຼັງທີ່ປູ່ເຍີຍ່າເຍີຂຶ້ນຫົດສົງແລ້ວ ກໍໄດ້ນິມົນພະເຖລະຈຳນວນເກົ້າພະອົງໄດ້ຂຶ້ນຫົດສົງ. ພາຍຫຼັງທີ່ພະເຖລະຈຳນວນເກົ້າພະອົງຂຶ້ນຫົດສົງແລ້ວ ກໍຂໍເຊີນພາມອາຈານທັງແປດທ່ານທີ່ນຳໜ້າພາທ່ານຂຶ້ນຫົດສົງ. ພາຍຫຼັງພາມອາຈານທັງແປດທ່ານຂຶ້ນຫົດສົງແລ້ວ ຈະໄດ້ຈະເລີນພອນເຊີນບັນດາການນຳຂັ້ນສູນກາງ ຂັ້ນແຂວງ ຂັ້ນນະຄອນ ຂຶ້ນຫົດສົງ. ພາຍຫຼັງທີ່ການນຳຂຶ້ນຫົດສົງແລ້ວ ກໍຈະເປັນຈະເລີນພອນເຊີນທາງນາງສັງຂານທັງເຈັດ ທັງເຈັດນ້ອງຂຶ້ນຫົດສົງ. ຕໍ່ໄປກໍຈະເປັນນັກທຸລະກິດ ພໍ່ຄ້າຊາວຂາຍ ປະຊາຊົນລາວບັນດາເຜົ່າເນາະ. ສະນັ້ນ ບັນດາອອກຕົນຍາດໂຍມທີ່ຖືຂັນໝາກເບັງນະ ຕອນນີ້ຈະເປັນພະເຖລະຈຳນວນເກົ້າອົງເນາະ ຈະໄດ້ຫົດສົງຕໍ່ຈາກປູ່ເຍີຍ່າເຍີ. ແລ້ວກໍພາມອາຈານທັງແປດທ່ານເນາະ ກຽມຄວາມພ້ອມເນາະ ພາມອາຈານທັງແປດທ່ານ ຕໍ່ຈາກຄະນະສົງ. ເລື່ອງຫົດສົງ ຫົດສົງແລ້ວ ຕໍ່ໄປກໍຈະເລີນພອນເຊີນທາງການນຳຂັ້ນສູນກາງ ຂຶ້ນຫົດສົງອົງພະບາງ. ສົງ ຫຼືວ່າເທບທິດາຂອງພະຍາກະບິລະວົງເນາະ ໄດ້ຂຶ້ນຫົດສົງອົງພະບາດ. ການຂຶ້ນລົງກໍຄ່ອຍຂຶ້ນຄ່ອຍລົງເດີ ບັນດາພວກຕົນຍາດໂຍມສາທຸຊົນທັງຫຼາຍ. ຂຶ້ນລົງຫົດສົງຄ່ອຍຈັດລຽງລຳດັບກັນ ບໍ່ບຽດກັນຂຶ້ນ ເພາະວ່າອັນໃດນີ້ມັນລະມື່ນນະ. ສະນັ້ນ ຂໍໃຫ້ມີຄວາມລະມັດລະວັງໃນການຂຶ້ນລົງຫົດສົງອົງພະບາດນະ. ສັງຂານທັງເຈັດນະ ເພິ່ນກະຂຶ້ນຫົດສົງພະບາດເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືບັນຍາກາດເນາະ ໃນມື້ອາລາທະນາອັນເຊີນພະບາງລົງຫົດສົງຢູ່ທີ່ວັດໃໝ່. ເພິ່ນກໍຈະອະນຸຍາດໃຫ້ຫົດສົງເປັນເວລາ 3 ມື້ເນາະ 17 18 19. ອັນນີ້ກໍຈະເປັນທາງໃນຂອງວັດໃໝ່ນີ້ນະ. ຫຼາຍຄົນເພິ່ນກໍເຂົ້າມາກາບໄຫວ້ສັກກາລະບູຊາ ຫຼັງຈາກທີ່ວ່າມາຫົດສົງພະບາງ ສາມາດມາກາບໄຫວ້. ໂຊກຂໍໄຊ ແລ້ວຂໍພອນ ເອົາສິ່ງດີໆເຂົ້າມາສູ່ຊີວິດ. ເນື່ອງໃນໂອກາດບຸນປີໃໝ່ນີ້ເນາະ ກໍຂໍໃຫ້ໄຊໃຫ້ພອນເນາະ ທຸກໆທ່ານທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດເນາະ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ໂຊກດີປີໃໝ່ ສະບາຍດີ.